ພະຍາກອນອາກາດປະຈຳວັນທີ 11 ສິງຫາ 2026. ບໍລິເວນຄວາມກົດດັນອາກາດຕ່ຳໄດ້ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ. ດັ່ງນັ້ນ, ຈຶ່ງຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕົວຕໍ່ສະພາບຝົນຕົກໃນລະດັບປານກາງ ຫາຕົກໜັກຕິດຕໍ່ກັນຫຼາຍວັນ ທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງໃນຕົວເມືອງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພະຍາກອນອາກາດ ແຂວງຜົ້ງສາລີ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 19 ຫາ 27 ອົງສາ. ແຂວງຫົວພັນ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 23 ຫາ 29 ອົງສາ. ແຂວງຊຽງຂວາງ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 21 ຫາ 27 ອົງສາ. ແຂວງອຸດົມໄຊ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 22 ຫາ 30 ອົງສາ. ແຂວງບໍ່ແກ້ວ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 30 ອົງສາ. ແຂວງຫຼວງນ້ຳທາ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 23 ຫາ 30 ອົງສາ. ແຂວງຫຼວງພະບາງ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 30 ອົງສາ. ແຂວງໄຊຍະບູລີ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 30 ອົງສາ. ສຳລັບນະຄອນຫຼວງວຽງຈັນ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 31 ອົງສາ. ແຂວງໄຊສົມບູນ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 21 ຫາ 30 ອົງສາ. ແຂວງວຽງຈັນ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 30 ອົງສາ. ແຂວງບໍລິຄຳໄຊ ຈະມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 30 ອົງສາ. ແຂວງຄຳມ່ວນ ຈະມີຝົນຕົກຟ້າໂຮງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 30 ອົງສາ. ແຂວງສະຫວັນນະເຂດ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 26 ຫາ 30 ອົງສາ. ສຳລັບແຂວງຈຳປາສັກ ຈະມີຝົນຕົກຟ້າໂຮງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 16 ຫາ 21 ອົງສາ. ແຂວງສາລະວັນ ຈະມີຝົນຕົກໃນລະດັບຄ່ອຍ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 29 ອົງສາ. ແຂວງເຊກອງ ຈະມີຝົນຕົກຟ້າໂຮງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 60 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 29 ອົງສາ. ສຳລັບແຂວງອັດຕະປື ຈະມີຝົນຕົກຟ້າໂຮງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ທີ່ 25 ຫາ 30 ອົງສາ. ລີໂລ ເພັດຊົມພູ ອ່ານ. ສະບາຍດີ.